ສະບາຍດີອ້າຍແກ້ວ ສະບາຍດີເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ນະ ອ້າຍແກ້ວເພິ່ນກະໄດ້ມາຮັບເຄື່ອງຮັບຂອງ ຮັບຂອງນຳຊ່ອງບ່າວແສນເນາະ. ບ່າວແສນເພິ່ນມີຫຍັງມາຝາກມື້ນີ້? ມີໄວໆເກັດໜຶ່ງ ມີເຄື່ອງໃຊ້ ເຄື່ອງອັນນັ້ນແຫຼະ ພວກພິກ ແປ້ງນົວ ເກືອ ພວກຂະໜົມເດັກນ້ອຍ ພວກຜ້າຫົ່ມ ພວກສາດ. ກໍຄືທາງບ່າວແສນນີ້ເພິ່ນ ລົດເພິ່ນເຂົ້າໄປບໍ່ໄດ້ເນາະພີ່ນ້ອງ ເພິ່ນກໍເລີຍແບບວ່ານັດອ້າຍແກ້ວມາສະຖານທີ່ແຫ່ງນີ້ ໂດຍ ເນາະ. ໂດຍ ແລະສຳລັບຄລິບນີ້ນະ ບ່າວພອນຈະມາແຈ້ງ FC ເນາະ ກໍຄືທາງບ່າວພອນກໍຕັດສິນໃຈແລ້ວລະວ່າຊິໃຫ້ອ້າຍແກ້ວນີ້ມາຢູ່ມື້ອື່ນເລີຍ ໂດຍ ເພາະວ່າອ້າຍແກ້ວນີ້ ເປັນຈັ່ງໃດກໍອ້າຍແກ້ວ ເລື່ອງລົດນີ້ບໍ່? ບໍ່ມີລົດ ຊິທ່ຽວໄປທ່ຽວມາເຮັດໃຫ້ມັນແລ້ວກະຕ໊ອບ ກໍບໍ່ມີລົດໄປອີກ. ໝາຍເຖິງວ່າຊິທ່ຽວມາເຮັດກະຕ໊ອບໃຫ້ມັນແລ້ວ ແລ້ວຈັ່ງຂົນເຄື່ອງຂົນຂອງມັນກໍຍາກ ຍາກ ກໍເລີຍວ່າຕັດສິນໃຈວ່າມື້ອື່ນນີ້ ຂົນມາເລີຍ ຂົນມາເລີຍ ໂດຍ ຂົນມາເລີຍ ກະ ໂດຍ ເຄື່ອງຂອງກໍໄວ້ໃນເຮືອນອາເບີຍກ່ອນ ໂດຍ ແຕ່ວ່າກະທ່ອມນີ້ ຄິດວ່າເຮົາເຮັດແຕ່ປະມານ 9 ໂມງ 10 ໂມງ ຮອດຄ່ຳນີ້ໜ້າຈະແລ້ວເນາະ ໂດຍ ແລ້ວບໍ່? ກະທ່ອມຄືອັນເຈົ້າຢູ່ປັດຈຸບັນນີ້ເດ້ ໃນຫັ້ນນະ ໂດຍ ແຕ່ວ່າກະທ່ອມໂຕນີ້ນະ ເພິ່ນວ່າຈະມຸງສັງກະສີໃຫ້ໄດ໋ ແລ້ວກໍຈະແອ້ມຜ້າກະຕາດແບບນີ້ຫັ້ນນະ. ເທື່ອແລ້ວເສັດແລ້ວເນາະ. ຖ້າວ່າເພິ່ນເຮັດສອງຄົນນະ ໜ້າຈະແລ້ວເນາະ ໂດຍ ເຈົ້າຊ່ອຍເພິ່ນໄດ້ບໍ່? ດຽວຊິເອົາເງິນຄ່ານ້ຳຄ່າໃນໃຫ້ ຫຼືວ່າເຈົ້າກໍມີວຽກບໍ່? ຂ້ອຍບໍ່? ແມ່ນ. ກໍເວົ້າ ບາງເທື່ອກໍໄດ້ຢູ່. ດຽວ ກໍໃຫ້ວ່າໄດ້ກໍອອກ ກໍຊິໃຫ້ເງິນ ກໍຢ່າວ່າໄດ້ເລີຍເນາະ ຄ່ານ້ຳຄ່າໃນຫັ້ນແຫຼະ ຕ່າງຊ່ອຍກັນ ແຕ່ວ່າຊິເຮັດກະທ່ອມນີ້ ແຕ່ໄມ້ອີກກໍຍາກເດ້ເນາະ ອ້າຍແກ້ວ. ເອີ ໄມ້ເດ້. ໄມ້ກະທ່ອມຊິເອົາໃຫຍ່ປານໃດ? ຕ້ອງໄດ້ແກ່ມາແຕ່ພຸ້ນບໍ່? ກະວ່າໄມ້ກະທ່ອມກໍໄປຫາຕັດເອົາເທົ່ານີ້ກໍເຂົາບໍ່ວ່າລະວ່າ. ຈັ່ງວ່າ ຫັດ ຖ້າວ່າຊິໃຊ້ໄມ້ເຊັ່ນກະ ບໍ່ວ່າເຮົາຊິເຮັດຊົ່ວຄາວຫັ້ນນະອ້າຍ. ນັ້ນແຫຼະ ດຽວກໍຊິໄດ້ມ້າງອີກ. ເອີ ເຮົາເຮັດຊົ່ວຄາວພໍໄດ້ຢູ່ ແລ້ວກະເຮົາກໍຊິເຮັດເຮືອນນ້ອຍໃຫ້ອີກນະ ໂດຍ ໝາຍເຖິງໄມ້ຫຍັງອັນນີ້ ອັນນີ້ເຮັດຄືທ່ອມ ໂດຍ ກະຢາກໃຫ້ເຈົ້າຕັດມາແຕ່ພຸ້ນກໍໄດ້ ຫຼືວ່າເຮັດຊົງກະເທີບແບບນີ້ບໍ່? ຄັນວ່າຕັດມາແຕ່ພຸ້ນເລີຍ ເອົາຊິບໍ່ແລ້ວ ເພິ່ນຊິມາຄືມັນຕ້ອງຊອຍ ຕ້ອງຊອຍເດ້ ເພື່ອເຮົາມາ ເພື່ອໄປຕັດໃໝ່ເນາະ. ແມ່ນ. ຕ້ອງບ່າຍພຸ້ນ ຈັ່ງມາຮອດພີ້ ບັດບ່າຍແລ້ວເຮົາເຮັດບໍ່ທັນແຫຼະ ມັນນັ້ນນະ. ກັບມື້ອື່ນເຊົ້າອີກ ອ້າວ ກໍຈະວ່າ ນັ້ນແຫຼະ ມັນຍາກເນາະ ມັນຕ້ອງເລີ່ມຕົ້ນຈາກສູນຫັ້ນນະພີ່ນ້ອງ. ຢູ່ໃກ້ໆນີ້ແທ້ໆ ອັນນີ້ມັນໄກ ເອີ ເນາະ. ນີ້ມັນຫາໄມ້ນັ້ນແຫຼະນີ້. ເອີ ບັນຫາໄມ້ມັນຍາກໄມ້. ກະຊິຂໍແຖວນີ້ກໍບໍ່ເລິ້ງກັບຄົນແຖວນີ້ ຖ້າວ່າມາຕັດເອົາແຖວນີ້ຍັງໂອເຄເນາະ ຖ້າເຮົາເລິ້ງຄົນແຖວນີ້ກໍໄດ້ ເປັນໄມ້ກົມຫັ້ນນະພີ່ນ້ອງ ກະຊິເຮັດແບບກະເທີບຫັ້ນແຫຼະ ມັນບໍ່ໄດ້ເຮັດດອກອັນກົມໆແບບນີ້ນະ ໂດຍ ຊິເຮັດເປັນກະເທີບ ແລ້ວກໍຂັງແອ້ມຫັ້ນນະ. ຄັນວ່າມື້ຮືນີ້ໄດ້ ມື້ຮືນີ້ເນາະ ເພາະວ່າມື້ອື່ນໄປຕັດໄມ້ໄວ້ກ່ອນ. ເອີ ແມ່ນ. ມື້ຮືນີ້ຈັ່ງໄດ້ປຸກນັ້ນໄດ້ ເນາະ. ເອີ. ເພາະວ່າອີ່ຫຍັງມັນກໍຕ້ອງໃຊ້ເວລາເນາະ. ເອີ ໃຊ້ເວລາເດ້. ໃຫ້ ຄັນວ່າປຸບປັບ ເອົາມື້ອື່ນໄປຕັດໄມ້ ປູກມື້ອື່ນ ຊິຢູ່ມື້ອື່ນ. ບໍ່ທັນເນາະ. ບໍ່ທັນເນາະ. ເຮົາຄິດມາອອກມາແຕ່ພຸ້ນກໍລົດໄຖຢູ່ແລ້ວເນາະ. ແຕ່ວ່າເອົາຈັ່ງຊັ້ນກໍໄດ້ເນາະ. ເອີ. ໝາຍເຖິງວ່າມື້ອື່ນນີ້ເຈົ້າຕັດໄມ້ແລ້ວແກ່ມາ. ເອີ ແມ່ນ. ໄມ້ກໍຊິມີຈັກລຳ ມີສີ່ຕົ້ນເນາະ ຊິເຮັດກະເທີບແບບນັ້ນ ເສົາສີ່ ແລ້ວກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ແປດ ໂດຍ. ປະມານ 10 ກວ່າໂຕ. ໂດຍ. ໄມ້ລຽນລຳນັ້ນເນາະ. ໂດຍ. ປະມານສ່ຳແຂນນີ້. ໂດຍ. ເສົານະສີ່ຕົ້ນ ເອົາສູງໆແດ່ ເພາະວ່າ FC ຫຼາຍໆຄົນກໍວ່າຢາກໃຫ້ສູງໆ ແບບ ໂດຍ ໃຫ້ວິດຫົວໄວ້ນະ. ນັ້ນແຫຼະ ຖ້າມື້ອື່ນບໍ່ທັນເນາະອ້າຍເນາະ. ບໍ່ທັນ. ເຮັດຈັ່ງໃດກໍບໍ່ທັນ. ມາຄົນລົດໄຖມັນຊ້າເນາະ. ໂອ້ ມາພີ້ມັນຕ້ອງຊອຍ. ມາພີ້ເຮົາກໍຕັ້ງເຊົາເມື່ອຍກ່ອນ ເອົາ ຈັ່ງຊິເຮັດ. ເອີ ມື້ຄືນນະ ບາງເທື່ອ ມື້ຮືນະ ມື້ຮື ບາງເທື່ອ. ເອົາເປັນ ແຕ່ວ່າລົດເພິ່ນວ່າງຢູ່ບໍ່ ຈັກມື້ໜຶ່ງສອງມື້? ລົດນີ້ບໍ່? ຈັກແລ້ວ ບາງເທື່ອວ່າງຢູ່ລົດຄັນນີ້ເນາະ. ແຕ່ວ່າອີຂໍນຳເຈົ້າຂອງເພິ່ນ ເພິ່ນກ່ອນ. ແມ່ນ ເປັນລົດເພິ່ນ ບໍ່ແມ່ນລົດເຮົາ. ພີ່ນ້ອງ ຕອນນີ້ກໍ ຢູ່ສຳລາດ. ເອົ້າ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ປຶກສາກັນເລື່ອງເຮັດກະທ່ອມ. ກໍປຶກສາເລື່ອງ ໂອ້ ວັນທີ່ຢູ່ນີ້ແຫຼະ ວັນຊິປູກກະຕ໊ອບ. ມື້ນີ້ເຂົາມາປຶກສາເນາະ. ໂດຍ ໂດຍ ໂດຍ. ເອົ້າ ສະບາຍດີທາງບ່າວພອນ. ສະບາຍດີ. ໂອ້ ເປັນຈັ່ງໃດບ່າວພອນ ເຮັດແນວໃດເດີນເລື່ອງ? ເພາະວ່າຖ້າວ່າມື້ອື່ນນີ້ຊິບໍ່ທັນເພິ່ນວ່າ. ໂອ້ ເພື່ອຊິຕັດໄມ້ ເພື່ອຊິຕັດໄມ້ ໄປຫາໄມ້ໄປຫາຫຍັງຫັ້ນນະ. ອໍ ໂດຍ ໂດຍ. ເຂົ້າມາຢູ່ເລີຍນະ. ເນາະ ກະມີແຕ່ວ່າຖ້າບໍ່ທັນກໍມື້ຮືເນາະ. ໂດຍ. ມີແຕ່ທາງເຈົ້າຫາໄມ້ເຢັນລຳມາ ມື້ໜຶ່ງ ມື້ໜຶ່ງທັງອອກມາ ມາເຮັດເລີຍ. ເສົານະສີ່ຕົ້ນເນາະ ຊິເຮັດກະເທີບແບບນັ້ນແຫຼະ. ຊິເຮັດແບບນັ້ນບໍ່? ໂອ້ ມຸງສັງກະສີບໍ່ ບ່າວພອນ? ແມ່ນ ມຸງສັງກະສີ ແລະ ຜ້າກະຕາດ ແບບເຮັດຊົ່ວຄາວນັ້ນນະ ບ່າວນ້ອຍ. ຖ້າວ່າຊິເຮັດແບບນີ້ກະຕ້ອງໃຊ້ເວລາອີກນີ້. ໃຊ້ເວລາເນາະ. ກໍມີແຕ່ວ່າທາງເຈົ້າຫາຕຽມໄມ້ມາເລີຍເນາະ. ໂດຍ ໂດຍ. ໄມ້ນີ້ໄປຂໍບໍ່ ຫຼືວ່າຈັ່ງໃດໄມ້ນີ້? ກໍບໍ່ໄດ້ຂໍບໍ່? ອໍ ໄປເອົາໃນພື້ນທີ່ນາທຸກຝ່າຍກໍໄດ້. ເອີ ໄມ້ລຽນລຳເນາະ. ເອີ ເຮົາໄປຊ່ວຍເພິ່ນຢູ່ດອກ. ໂອ້ ໂອ້ ເວລາເຮັດນີ້ເຈົ້າກໍຊິມານຳຢູ່ບໍ່? ມານຳເພິ່ນບໍ່? ເອີ ມາຢູ່. ນີ້ແຫຼະພີ່ນ້ອງເນາະ ກໍເພິ່ນກໍ ທາງອ້າຍເພິ່ນກໍອາໄສເພິ່ນມາຕະຫຼອດເນາະ. ໂດຍ ບໍ່ວ່າຊິເປັນລົດຈັກລົດໄຖ. ໂດຍ ກໍເພິ່ນມານຳພາມາຕະຫຼອດ. ໂດຍ ເອົາໄປຕະຫຼາດວ່າຊັ້ນຊະພີ່ນ້ອງເນາະ. ໂດຍ ກະເຮັດກະທ່ອມແບບນັ້ນເນາະ ກະນອນໄດ້ຫັ້ນເດ້. ໂດຍ ນອນໄດ້ ແບບນັ້ນ ແບບນັ້ນແຫຼະ. ມື້ອື່ນຊິບໍ່ທັນເດີພີ່ນ້ອງເອີຍ ເພາະວ່າມັນຕ້ອງໃຊ້ເວລາແດ່ນະ. ເພື່ອເຮົາອອກມາແຕ່ພຸ້ນ ອອກໄປຕັດໄມ້ອີກຕອນເຊົ້າ ອອກມາອີກ ຕັດໄມ້ມາເພື່ອຕັດແລ້ວກໍປະດັບບ່າຍ 1 ພຸ້ນຈັກເນາະ ເພື່ອອອກມາ ເພື່ອມາສົ່ງໄມ້ກໍພໍດີຕອນແລງ. ແມ່ນ. ມື້ອື່ນເຊົ້າພຸ້ນແຫຼະ ມື້ຮືຈັ່ງໄດ້ເຮັດ. ເຮົາມາພີ້ກໍ ເອົາ ຮອດທີ່ ເອີ ເມື່ອຍ ກໍຊິນັ່ງເຊົາເມື່ອຍກ່ອນວ່າ. ຂັບລົດໄຖອີກເນາະ. ນີ້ປະ ບ່ອນຊິກະຕັ້ງກະທ່ອມກໍຄືບ່ອນນີ້ເລີຍນະພີ່ນ້ອງ. ມັນສູງໆເນາະ ບ່າວພອນເນາະ. ແຕ່ວ່ານ້ຳບໍ່ໄຫຼບໍ່ພັດຫັ້ນແຫຼະ ບໍ່ລົ້ມວ່າຊັ້ນຊະ. ເອົ້າ ບ່ອນນີ້ເລີຍນີ້ ບ່ອນນີ້ແຫຼະ. ພໍດີ ພໍດີເນາະ. ແຕ່ວ່າທາງອ້າຍແກ້ວເພິ່ນກໍວ່າ ຖ້າມີງົບທີ່ມັນເຫຼືອຊື້ດິນກໍຊິໄດ້ຖົມດິນຄືເກົ່າ ແຕ່ບໍ່ຮູ້ວ່າ ອັນນ່າ ລົດເພິ່ນຍັງຈົກດິນຂາຍຢູ່ບໍ່ຕອນນີ້ ເພາະວ່າມັນເຂົ້າລະດູຝົນແລ້ວ. ບັນຫາແຕ່ໂຕນີ້ ປະມານ 15 ລົດອ້າຍ ປະມານ 15 ລົດກໍຊິໄດ້ພຽງຈາກໂຕນີ້ເລີຍແຫຼະ. ກໍອາດຈະບໍ່ສ່ຳນ້ອງເບີຍປານໃດ ອາດຈະຫຼຸດນິດໜ້ອຍໜຶ່ງ ປະມານ 15 ລົດ ແຕ່ຊິ ບ່າວພອນກໍຊິຕິດຕໍ່ຫາໃຫ້ດອກ ຕິດຕໍ່ລົດເພິ່ນໃຫ້ກ່ອນ. ແຕ່ກະທ່ອມນີ້ຈັ່ງໃດກໍຕ້ອງປຸກກ່ອນເນາະ. ໂດຍ ແມ່ນ. ພໍໄດ້ຢູ່ກ່ອນ. ພໍໄດ້ຫຼົບຝົນແດ່. ແຕ່ພາຍຸເຂົ້າມາກະຊິດີກວ່າກະທ່ອມຢູ່ບ່ອນ ດີກວ່າຢູ່ພຸ້ນອີກ ເພາະວ່າອັນນີ້ຊິໃຊ້ສັງກະສີ ແລະ ຜ້າກະຕາດ ຕອກຕະປູຢ່າງດີເດ້. ໂດຍ. ຊິໃຊ້ປະມານມື້ໜຶ່ງ ກະເລັ່ງໆ ມື້ກໍໜ້າຈະແລ້ວຢູ່ເນາະ. ແມ່ນ ໆ ຕຽມໄມ້ຕຽມຫຍັງມາ. ເອົ້າເນາະພີ່ນ້ອງ ກໍມາເບິ່ງທີ່ດິນຂອງອ້າຍແກ້ວອີກຄັ້ງເນາະພີ່ນ້ອງເນາະ. ທີ່ດິນຂອງອ້າຍແກ້ວກໍຄືຄວາມກວ້າງນີ້ 15 ຄວາມຍາວນີ້ 18 ແມັດເນາະພີ່ນ້ອງ. ແຕ່ວ່າຊິຕົກລົງຈ່າຍເງິນຊື້ມື້ນີ້ ແຕ່ວ່າເຈົ້າຂອງທີ່ດິນເພິ່ນພັດໄປໃນເມືອງເນາະພີ່ນ້ອງເນາະ. ນັດເພິ່ນມື້ອື່ນ ມື້ອື່ນນີ້ເພິ່ນວ່າວ່າງຢູ່ເນາະພີ່ນ້ອງ ແຕ່ວ່າບໍ່ຮູ້ວ່າພໍ່ບ້ານເພິ່ນຊິວ່າງນຳບໍ່ເນາະພີ່ນ້ອງເນາະ. ແລະກະທາງອ້າຍແກ້ວເພິ່ນກໍບອກວ່າ ຖ້າວ່າຊິປຸບມາມື້ອື່ນນີ້ບໍ່ທັນເນາະພີ່ນ້ອງ. ເພິ່ນວ່າເພື່ອຕຽມໄມ້ຕຽມຫຍັງມາອີກນາ ຖ້າວ່າມີໄມ້ກອງໄວ້ແລ້ວ ເຮົາເຮັດເບິດມື້ໜ້າຈະແລ້ວເນາະ. ກະເລີຍເລື່ອນເປັນເອົາມື້ຮືຊະເນາະພີ່ນ້ອງ ອາດຈະເປັນມື້ຮືຫັ້ນແຫຼະ ເພາະວ່າມື້ອື່ນນີ້ກະເພິ່ນໄປຕັດໄມ້ກະເບິດມື້ເນາະ. ກະທ່ອມກະຊິເຮັດແບບອັນນັ້ນເນາະພີ່ນ້ອງ ເຮັດແບບອັນເກີຍຂອງນ້ອງອາເບີຍຫັ້ນແຫຼະ ເຮັດປະມານນັ້ນ. ກະຊິໃຊ້ສັງກະສີ ໄມ້ລຽນລຳ ໄມ້ກົມຫັ້ນນະ ແລ້ວກະຜ້າກະຕາດເນາະ ເຮັດຊົ່ວຄາວໄວ້ກ່ອນເນາະພີ່ນ້ອງ. ແລະກະເລື່ອງອັນການເຮັດເຮືອນໃຫ້ເພິ່ນກະຫຼາຍໆຊ່ອງກະມີສົມທົບເຂົ້າມາຢູ່ເນາະ ກະຊິປຸກບ່ອນຫັ້ນກ່ອນ. ແລະກະບ່າວພອນກະນີ້ແຫຼະ ຊິຕິດຕໍ່ຫາລົດໃຫ້ເພິ່ນເນາະພີ່ນ້ອງ ລົດໃຫ້ອ້າຍແກ້ວ ເພາະວ່າເພິ່ນກະຢາກຖົມດິນເດ້ເນາະ. ແຕ່ບໍ່ຮູ້ວ່າຊ່ວງນີ້ເພິ່ນຍັງຈົກດິນຂາຍຢູ່ບໍ່ ອີ່ຫຍັງປະມານນີ້. ປົກກະຕິຄົນຈົກດິນຂາຍ ຖ້າເຂົ້າລະດູຝົນແລ້ວເພິ່ນຈະເຊົາເລີຍໄດ໋ພີ່ນ້ອງ ຕ້ອງຍາມແລ້ງ ເດືອນ 11 ເດືອນ 12 ເດືອນ 1 ເດືອນ 2 ຈະເລີ່ມຈົກອີກ. ດຽວຊິລອງຖາມເບິ່ງເນາະ. ຊຶ່ງຖົມດິນກໍປະມານ 15 ລົດເນາະພີ່ນ້ອງ 15 ລົດກໍຊິໄດ້ປະມານອັນນ້ອງອາເບີຍນີ້ແຫຼະເນາະ ກໍຊິໄດ້ປະມານສ່ຳນີ້ 15 ລົດ ອາດຈະຫຼຸດນ້ອງອາເບີຍໜ້ອຍໜຶ່ງເນາະພີ່ນ້ອງ ລົດລະ 400,000 ເນາະ. ຊຶ່ງກະຜູ້ໃຫຍ່ໃຈດີເພິ່ນຝາກເງິນມາກະໜ້າຈະພໍເນາະພີ່ນ້ອງ ເພາະວ່າທີ່ດິນນີ້ 14 ລ້ານ 14 ລ້ານ ແລ້ວກໍຄ່າວັດແທກປະມານ 6 ຫາ 7 ແສນເນາະ ແລ້ວກໍຄ່າອັນຖົມດິນອີກ ກໍປະມານ 6-7 ລ້ານນະພີ່ນ້ອງ ໜ້າຈະພໍເນາະ. ຕ້ອງໄດ້ຖົມຫັ້ນແຫຼະເນາະພີ່ນ້ອງ ເພາະວ່າປ້ອງກັນນ້ຳເຊາະເນາະ. ແຕ່ວ່າບ່ອນປູກກະທ່ອມເພິ່ນນະມີແລ້ວເນາະພີ່ນ້ອງ ຫັ້ນເດ ບ່ອນນູນໆຫັ້ນເລີຍແຫຼະ. ບັດແລອັນຖົມດິນຖົມຫຍັງແລ້ວເນາະ ສົມມຸດວ່າຖົມດິນຖົມຫຍັງແລ້ວ ກະເຮືອນເພິ່ນກະອາດຈະ ອັນນ່າ ຫຍັບມາພີ້ກະໄດ້ ຫຼືວ່າມາປຸກຢູ່ພີ້ເນາະພີ່ນ້ອງ. ເວລາຖົມດິນແລ້ວເນາະ ອາດຈະປຸກຢູ່ໂຊນນີ້ ໂຊນນັ້ນເອົາໄວ້ເຮັດໜ້າບ້ານເນາະ ໂຊນນັ້ນເອົາໄວ້ເຮັດໜ້າບ້ານ. ຖ້າວ່າຖົມແລ້ວ ປະມານ 15 ລົດ ບ່າວພອນຄິດວ່າເນາະ 15 ລົດ ກະແບບ ກະຊິໄດ້ແບບນີ້ເລີຍນະພີ່ນ້ອງເນາະ. ກະມີແຕ່ວ່າທາງບ່າວພອນຈະຕິດຕໍ່ລົດໃຫ້ທາງອ້າຍແກ້ວເນາະພີ່ນ້ອງ ລົດອັນຂາຍດິນນັ້ນນາ ແຕ່ບໍ່ຮູ້ວ່າຊິມີຫຼືບໍ່ເດີ ຍາມນີ້ຊ້ຳ 15 ລົດ. ຖ້າວ່າເປັນດິນອ້າຍແກ້ວນີ້ ຖ້າວ່າຖົມແລ້ວຈັ່ງເຮັດຮົ້ວນີ້ຊິງາມເນາະພີ່ນ້ອງ. ຖ້າເຮົາໄປເຮັດຮົ້ວແລ້ວເຮົາຖົມນີ້ກໍຊິໄດ້ແບບນ້ອງອາເບີຍແຫຼະ ຊິໄດ້ຕ່ຳໆແດ່. ອັນນີ້ກໍຊິຖົມກ່ອນນະພີ່ນ້ອງ ຖົມກ່ອນ ແລ້ວກໍຊິເຮັດ ນີ້ແຫຼະເນາະພີ່ນ້ອງ. ຖ້າວ່າມີໄມ້ມາມື້ອື່ນມື້ຮືກໍຊິໄດ້ອັນນ່າ ເຮັດບ່ອນນີ້ເລີຍແຫຼະ ນີ້ ກະທ່ອມເພິ່ນນີ້ ບ່ອນດິນນູນໆນີ້ເລີຍ ນີ້ ເຮັດໝ່ອງນີ້. ຖ້າວ່າຖົມເບິດ ຖົມພຽງຄືກັນກັບອັນດິນນ້ອງເບີຍ ແລ້ວກະຊິຕັ້ງເຮືອນເພິ່ນຢູ່ໂຊນນີ້ເນາະ ຕັ້ງເປັນເຮືອນໃໝ່ໂຊນນີ້. ເອົາເນາະພີ່ນ້ອງ ກະຄືສະຫຼຸບແລ້ວກະເອົາເປັນມື້ຮືເນາະອ້າຍເນາະ ໂດຍ ເພາະວ່າມື້ອື່ນນີ້ທາງອ້າຍແກ້ວເພິ່ນກະຊິໄດ້ໄປຕັດໄມ້ ໄປຕັດໄມ້. ຮູ້ແລ້ວບໍ່ວ່າເທົ່າໃດໄມ້ນະ? ກະຄືອັນນັ້ນເດີ ກະຄືສີ່ເສົາ ສີ່ເສົາ ເສົາປະມານຈັກ ອັນນ່າ ຈັກ 3 ແມັດ 3 ແມັດ ເພື່ອຂຸດລົງ ໂດຍ ເພື່ອເຮັດສູງໆແດ່ ແລ້ວກະໄມ້ລຽນລຳ ໄມ້ກົມ ປະມານ 10 ກວ່າລຳ ໂດຍ ເອົາມາເຜື່ອໄວ້ກໍໄດ້ 20 ລຳ ໂດຍ ໂດຍ ເນາະ ໂດຍ. ສ່ວນເຫຼັກຕະປູກໍມາຊື້ເອົາຢູ່ພີ້ ແລ້ວກໍສັງກະສີກໍທາງບ່າວແຊນເອົາມາໃຫ້ ມື້ນັ້ນກໍແກ່ມາຢູ່ພີ້ເນາະ ໂດຍ ບັດມື້ມາແລ້ວກໍຜ້າກະຕ່າກໍມາຊື້ເອົາຢູ່ພີ້ ໂດຍ ກໍໜ້າຈະງ່າຍຢູ່ເນາະພີ່ນ້ອງ ບໍ່ໄດ້ເຮັດເປັນຈົວໆ ໄດ້ເຮັດເປັນໄວ້ຊະນະ ນີ້ເປັນແບບນີ້ ໂດຍ ສີ່ເສົາແລ້ວກໍໃສ່ອັນນັ້ນ ແລ້ວກໍເຮັດໄປຊິ ໜ້າຈະງ່າຍຢູ່ ໂດຍ ຖ້າແມ່ນວ່າໄດ້ໄມ້ມາມື້ອື່ນນີ້ກະ ມື້ຮືກະແມ່ນລົງມືເຮັດເນາະ ໂດຍ ເຮັດແລ້ວກະ ກະໃຫ້ອ້າຍເພິ່ນລະ ອ້າຍເພິ່ນລະແຫຼະເຮັດໃຫ້ ຊ່ອຍກັນເນາະ ໂດຍ ແລະກະສ່ວນໂຕນີ້ເນາະພີ່ນ້ອງ ສ່ວນໂຕນີ້ນະ ຖ້າວ່າມີການຖົມດິນເນາະ ຖົມດິນກະ ຊິໄດ້ຖອນອອກ ຊິໃຫ້ທາງອ້າຍແກ້ວນີ້ຖອນຕາໜ່າງອອກກ່ອນ ໂດຍ ຖອນຕາໜ່າງອອກກ່ອນ ແລ້ວທາງບ່າວພອນກະຊິໄດ້ອັນ ຫາຫຼັກຮົ້ວມາຄືວ່າແຫຼະ ຫາຫຼັກຮົ້ວທີ່ຫຼັກຍາວໆກວ່ານີ້ ປະມານຫຼັກ 2 ແມັດ 30 ກະຊິຖອນອອກ ຖອນອອກແລ້ວກະເອົາຫຼັກຮົ້ວໂຕຍາວໃສ່ ເພາະວ່າຖ້າວ່າຊິເອົາຫຍັບຂຶ້ນມາກະດິນມັນຍັງບໍ່ແໜ້ນນະ ມີແຕ່ຊິຖອນອອກໃສ່ຫຼັກຍາວເອົາ ໂດຍ ໂຕນີ້ເອົາອອກທັງແຖບແລ້ວນະພີ່ນ້ອງ ເພາະວ່າຖ້າຖົມມັນກະເສຍເດ້ພີ່ນ້ອງ ຖ້າຖົມມັນກະຜິດເລີຍເນາະ ໂດຍ ເສຍ. ນີ້ມັນຮອດນີ້ ສະເໝີກັບໂຕນີ້ກັບນີ້ລະນະ ແມ່ນເນາະ ໂດຍ ມັນກະເສຍ ກະຊິຖອນອອກເນາະ ເພື່ອໃຫ້ດິນງາມ. ສ່ວນນ້ຳກະອາດຈະໄດ້ໃຊ້ນຳນ້ອງເບີຍກ່ອນ ໂດຍ ບໍ່ເປັນຫຍັງ ເນາະ ໂດຍ ໂດຍ ອາດຈະໃຊ້ນຳນ້ອງເບີຍກ່ອນ ໂດຍ ສ່ວນໄຟກະ ບ່າວພອນຕ້ອງເບິ່ງງົບກ່ອນ ໂດຍ ຖ້າມີງົບກະຊິແບ່ງ ຢ່າດຽວ ໂອ້ ຖືກເພິ່ນ ແບ່ງຊື້ໄຟໂຊລາເຊວໃຫ້ເພິ່ນຈັກສອງດອກເນາະພີ່ນ້ອງ ຖືກອ້າຍລູກ ໄຟໂຊລາເຊວ ແລ້ວກະຄືຈັ່ງວ່າໃນອະນາຄົດນີ້ ໃນໄວໆນີ້ທາງນ້ອງເບີຍກໍຄືຊິວ່າຊິມີໄຟຟ້າເນາະ ເຜີໆກໍອາດຈະອັນຕໍ່ໃຊ້ນຳກັນເນາະພີ່ນ້ອງ ອາດຈະເປັນໄປໄດ້. ເອົ້າ ທາງອ້າຍເພິ່ນກະເວລາເພິ່ນມາຢູ່ແລ້ວກະຊິໃຫ້ເພິ່ນເຮັດນີ້ແຫຼະ ຝັງຫຼັກຮົ້ວເອງເນາະພີ່ນ້ອງ ໂດຍ ແລ້ວກະຊິໜິ່ງພຽງໃຫ້ເພິ່ນ ໂດຍ ໄປຍ່າງສູ່ອ້າຍ. ຕັ້ງນະບ່ອນນູນໆນີ້ເລີຍເນາະອ້າຍເນາະ ໂດຍ ນີ້ແຫຼະ ເຮັດປະມານຈັກ 3 ແມັດຄູນ 3 ແມັດນີ້ນະ ໂດຍ ກະເທີບໄດ້ແຫຼະ. ກະທ່ອມເຈົ້າຢູ່ຫາແຮງນ້ອຍແລ້ວເນາະ. ບໍ່ໄດ້ວັດບໍ່ໄດ້ຫຍັງເລີຍ ເພາະວ່າບໍ່ເຖິງ 3 ແມັດກໍຢູ່ໄດ້ແລ້ວນະ. ເອົາ 3 ແມັດຄູນ 3 ແມັດ. ດີແຕ່ມີນູນອັນນີ້ເນາະພີ່ນ້ອງເນາະ ມີນູນອັນນີ້. ຖ້າບໍ່ມີນີ້ ປູກໃນໃສລະບັດນີ້? ເພາະວ່າຕະກີ້ດິນໜອງເບີຍກໍເປັນລັກສະນະແບບຊີ້ແຫຼະ ແລ້ວທີນີ້ແຫຼະ ຜູ້ມາບຸກເບີກແລ້ວພັດໄປໄຖ ໄຖຮ່ອງໂຕນີ້ ໄຖແລ້ວໄປກວາດລົງຫັ້ນ ມັນກໍເລີຍແບບວ່າ ທາງແມ່ເພິ່ນແນະນຳມາ ມັນບໍ່ແມ່ນເດ້ ຕ້ອງປະເລີຍນີ້ ມັນແຈບແລ້ວຄືຊີ້ນີ້. ເຂົາວ່າຊິເຮັດ ເຂົາວ່າຊິຈ້າງຂະດຸດນະ ເທີຍໂຕນັ້ນທາງລຸ່ມມາໂປະຢູ່ນີ້ເພິ່ນວ່າ. ອັນນີ້ກໍຄືມີງົບຢູ່ເນາະພີ່ນ້ອງ ມີງົບອັນເລື່ອງອັນນ່າ ການຖົມດິນນັ້ນແຫຼະ ກໍຄືງົບຜູ້ທີ່ຊື້ດິນນັ້ນແຫຼະເນາະ ຜູ້ໃຫຍ່ໃຈດີເພິ່ນບໍ່ປະສົງອອກນາມຢູ່ທາງຕ່າງປະເທດເນາະ. ໂດຍ. ເອົ້າ ຈັ່ງໃດກໍຢາກໃຫ້ອ້າຍແກ້ວ ອັນ ຂອບຄຸນ ອັນນ່າ ອ້າຍໃຫຍ່ໃຈດີຢູ່ທາງຕ່າງປະເທດເດີອ້າຍ. ໂດຍ. ຂອບຄຸນເດີ ຜູ້ໃຫຍ່ໃຈດີ ຊ່ວຍລູກຊ່ວຍຫຼານເດີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ຢ່າໃຫ້ເຈັບຢ່າໃຫ້ໄຂ້ເດີ ໃຫ້ສຸຂະພາບແຂງແຮງ ແຂງແຮງ ສາທຸ. ກໍຄືເພິ່ນຊ່ອຍຊື້ດິນໃຫ້ເຈົ້າ ໂດຍ ແລ້ວກໍຊ່ອຍຖົມດິນ. ໂດຍ. ເຈົ້າກໍຢາກຖົມແມ່ນບໍ່? ມັນຂີ້ຮ້າຍເນາະ. ໂດຍ. ກັບຖົມດິນຄືນ້ອງອາເບີຍນີ້ກໍຄັກແລ້ວນີ້ ສູງໆແບບນັ້ນ. ໂດຍ. ແຕ່ການນຳປະພອນນີ້ກໍມີງົບ ອັນນ່າ ອັນແມ່ທ່ານໜຶ່ງຢູ່ທາງຝັ່ງໄທເນາະພີ່ນ້ອງ 500 ບາດ ແລ້ວກໍອີກທ່ານໜຶ່ງ 2,000 ບາດ ກໍພໍດີເປັນ 2,500. ໂດຍ. ຊຶ່ງປະພອນກໍຈະສົມທົບໃນເຮືອນຂອງອ້າຍແກ້ວນີ້ແຫຼະເນາະ. ໂດຍ. ບາງທີກໍຊິຊື້ເອົາໄຟໂຊລາເຊວມາໃຫ້ເພິ່ນຈັກສອງດອກ. ໂດຍ. ເພາະວ່າຕ້ອງມີໄຟເດ້. ໂດຍ. ເພື່ອຊິໄດ້ໄຟຟ້າເນາະ. ໂດຍ ໂດຍ. ໄຟໂຊລາເຊວ ກໍຊິເອົາເງິນສ່ວນນັ້ນແຫຼະຊື້. ເອົ້າ ອ້າຍ. ໂດຍ. ຈັ່ງໃດກໍຕາມແຕ່ເນາະ ມື້ອື່ນມີແຕ່ວ່າເຈົ້າ ໄປຕັດໄມ້ ໄປຕັດໄມ້ແຕ່ເຊົ້າໆເດີ. ໂດຍ ໂດຍ. ຕັດມາແລ້ວ ສົມມຸດວ່າຈະໄປປະມານ 8 9 ໂມງ. ໂດຍ. ເພື່ອເຈົ້າອ້ອຍມາ ອ້ອຍໄປກໍມາສົ່ງຈັກບ່າຍ 3 ບ່າຍ 4. ໂດຍ. ແລ້ວຕອນເຊົ້າມາກໍຫາອ້າຍເພິ່ນນະເຮັດ. ດຽວປະພອນກໍຊິຍື່ນເງິນໃຫ້ເພິ່ນຢູ່. ໂດຍ. ບໍ່ໄດ້ຊື້ນ້ຳຊື້ໃນ ແຕ່ບໍ່ຫຼົງບໍ່ຫຼາຍປານໃດດອກ. ໂດຍ ໂດຍ. ໃຫ້ອ້າຍເພິ່ນເອົາມາຊ່ອຍ ໄມ້ດຽນລຳ ໄມ້ຫຍັງກໍໄດ້ເນາະ. ໂດຍ. ໄມ້ຕຸງໄມ້ຕິ້ວ ພໍຊິຊື້ໃນຈັກໜ້ອຍນີ້ນະ. ໂດຍ ນັ້ນແຫຼະ. ລວມໆ ໄມ້ລວມ ເອົາ ເວົ້າງ່າຍໆ ບໍ່ຕ້ອງເລືອກນະ. ແມ່ນໆ ໄມ້ລວມໆກັນ. ຖ້າວ່າໄດ້ຖົມດິນຖົມຫຍັງແລ້ວ ກໍເຮືອນເຈົ້າ ສົມມຸດວ່າຊິຕັ້ງເຮືອນເນາະ. ໂດຍ. ຕັ້ງເຮືອນເສົາຫຼ່ຽມເສົາຫຍັງ ໄມ້ສີ່ແປດ ກໍຊິອາດຈະຕັ້ງຢູ່ພຸ້ນ ເພາະຢາກໃຫ້ມີໜ້າບ້ານເດ້. ເປັນຈັ່ງໃດ ດີໃຈບໍ່ອ້າຍແກ້ວ? ດີໃຈ. ດີໃຈເນາະ. ໂດຍ. ບໍ່ຄິດບໍ່ຝັນ. ບໍ່ຄິດວ່າຢາກໄດ້ແບບນີ້. ໂດຍ. ບໍ່ຄິດບໍ່ຝັນເລີຍ ທາງອ້າຍແກ້ວກໍໄດ້. ຄິດມັນຊິຊ້ຳວ່າຢູ່ຫັ້ນກໍບໍ່ມີຄົນຊ່ວຍເຫຼືອ ກໍຄືຊ້ຳເຫັນແລ້ວແຫຼະ. ກໍຊິຢູ່ໄປຕະຫຼອດ. ໂດຍ. ໂອ້ ເນາະພີ່ນ້ອງ. ກໍບໍ່ມີທາງຫາເລີຍ. ໂດຍ. ໂດຍ. ບັດນີ້ມີທີ່ເປັນຂອງຕົວເອງກໍຄັກແຫຼະ. ໂດຍ. ນ້ອງອາເບີຍກໍຊິໄດ້ມີໝູ່ມີຄູ່ເນາະພີ່ນ້ອງ. ຄັກໆ ບັດນີ້ ກະມີແຕ່ວ່າມື້ອື່ນ ຖ້າວ່າເພິ່ນ ທາງພໍ່ບ້ານເພິ່ນວ່າງ ຫຼືວ່າເຈົ້າຂອງທີ່ດິນເພິ່ນວ່າງ ໂດຍ ອັນນ່າ ມີແຕ່ວ່າໃຫ້ເຈົ້າມາອີກຄືເກົ່າເດີ. ໂດຍ ໂດຍ. ມາເຊັນຮັບທີ່ດິນນັ້ນນະ. ໂດຍ. ເຊັນຮັບຊື້ຂາຍສົ່ງມອບທີ່ດິນໃຫ້ເຈົ້າຫັ້ນແຫຼະເນາະ. ໂດຍ ໂດຍ. ດຽວປະພອນຈະປະສານງານອີກທີເນາະພີ່ນ້ອງ ວ່າຈັ່ງໃດ ຕິດຕາມອີກມື້ອື່ນເນາະ ວ່າການຕົກລົງຊື້ດິນຊິເປັນຈັ່ງໃດເນາະ. ອັນນີ້ບໍ່ ທາງບໍ່ແຊນເອົາໃຫ້? ໂດຍ. ສາດເພິ່ນກໍຊື້ມາໃຫ້ອີກບໍ່? ສາດ ໄທ ຜ້າຫົ່ມ ມຸ້ງ ໄວ ໄວໆ ຂະໜົມ ໝອນ. ໂອ້ ເຄື່ອງໃຊ້ໃນບ້ານ ເຄື່ອງຄົວ ພວກປາດອກປາແດກ. ສະແດງວ່າຄົບເບິດແລ້ວເນາະ. ຄົບ. ສາດກະທາງບໍ່ຫຼ້າຊື້ ແລ້ວກະບໍ່ແຊນຊື້ກະພໍດີເລີຍບັດນີ້. ອັນນີ້ກະຜ້າຫົ່ມ. ໂອ້ ຂະໜົມ ມີເຄື່ອງຄົວ ປາກະປ໋ອງ ພິກ ແປ້ງນົວ ເວົ້າງ່າຍໆ ຊູລົດ ນ້ຳປຸງນ້ຳປາ ປາດົງປາແດກ. ຄົບ. ຄົບເບິດແລ້ວບັດນີ້ເນາະ. ໂດຍ ແມ່ນ. ຍັງແໜບັດນີ້ ຜ້າຫົ່ມ ຜ້າຫົ່ມມີແລ້ວເນາະ. ໂດຍ. ໝອນກະທາງເພິ່ນຊື້ມາແລ້ວເນາະພີ່ນ້ອງ. ໜຶ່ງ ສອງ ສາມ ສີ່ໜ່ວຍ ກໍພໍດີຄົນແຫຼະ ມຸ້ງເນາະ. ໂດຍ. ຜ້າຫົ່ມເດ້ ຜ້າຫົ່ມແມ່ນບໍ່ນີ້? ໂດຍ ອັນນີ້ ໂອ້ ໄຂ່ ມີຜ້າຫົ່ມສອງຜືນ. ໂອ້ ສະແດງວ່າຄົບແລ້ວ ສະເລື່ອງຜ້າຫົ່ມໄປເຫັມເນາະອ້າຍເນາະ. ໂດຍ. ຄືວ່າໄດ້ຍິນທາງບໍ່ຫຼ້າເພິ່ນວ່າຊິຊື້ຜ້າຫົ່ມອີກ ຖ້າບໍ່ມີໄປຊີ້ແລ້ວກໍປ່ຽນໄປຊື້ຢ່າງອື່ນເນາະ. ໂດຍ ໂດຍ. ປ່ຽນເປັນຊື້ໄມ້ຊື້ຕອກໂຮມເຮັດເຮືອນເພິ່ນ. ໂດຍ. ສາດກະສອງຜືນແລ້ວເນາະອ້າຍ. ພໍແລ້ວ. ເວົ້າງ່າຍໆ ກໍບໍ່ໄດ້ ໃສ່ຜືນໜຶ່ງກໍພໍ ເກັບໄວ້ຜືນໜຶ່ງ. ເພາະຜືນນີ້ໃຫຍ່ໄດ໋. ໂດຍ ນັ້ນແຫຼະ ຜືນອອກໃຫຍ່. ບໍ່ແມ່ນຊິມີຊອງ ໃສ່ໝົດຊອງ ບໍ່ແມ່ນ. ເວລາເຮົາບໍ່ມີເດ້ ຊິໄປຫາໃຜອີກ. ແມ່ນໆໆ. ໂດຍ ອັນນີ້ກໍຜືນເທົ່າໃດເຮົາຊື້ນີ້ຫະ ກໍຜືນລະແສນເທົ່າໃດ 120,000 ບໍ່? ແສນກວ່າໆ ນີ້ 120,000 ແລ້ວແຫຼະ. ໂດຍ ແມ່ນ ໂດຍ ແຕ່ຖ້າຫາເອງກໍ ບໍ່ໄດ້ເນາະ ບໍ່ໄດ້ ຊິໄດ້ຈັກຜືນໜຶ່ງນີ້ກໍຍັງບໍ່ໄດ້ແລ້ວ. ໂດຍ ເດ້ລົດໄຖເພິ່ນເນາະ. ໂດຍ ເຈົ້າກໍຢ້ານລົດໄຖເພິ່ນບໍ່ວ່າງເນາະ ຖ້າວ່າຊິໃຊ້ເວລາເນາະ. ໂດຍ ນັ້ນແຫຼະ ເພາະວ່າເພິ່ນເອົາໄປຫັ້ນໄປນີ້ ເຂົາກໍນັ້ນກໍໃກ້ຊິອອກໄປນາເດ້. ໂດຍ ກໍເລີຍວ່າເລັ່ງໆນີ້ແຫຼະ ເລັ່ງເຮັດກະທ່ອມຂອງເພິ່ນນີ້ແຫຼະ. ຖ້າເພິ່ນອອກໄປນາແລ້ວກໍບໍ່ມີລົດນັ້ນແຫຼະ ຢູ່ໃນບ້ານນະ ຄືເຫັນນັ້ນແຫຼະ. ມີແຕ່ລຶ້ງກັບຄົນດຽວນີ້ເນາະ. ໂດຍ ທາງລົດເພິ່ນກໍຍາວອີ່ຫຼີ ຈັກແມັດອ້າຍແກ້ວ ບໍ່ແມ່ນ 4 ແມັດ 5 ແມັດບໍ່ນີ້? ໂດຍ ຫຼືວ່າຫົກ ປະມານນັ້ນແຫຼະ ປະມານ 5 ແມັດບໍ່ຈັກ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ເຂົາແກ່ພວກອີ່ຫຍັງໄມ້ ຫຼືພວກຖ່ານນັ້ນແຫຼະ. ໂອ້ ເບິ່ງແດ່ພີ່ນ້ອງ ຍາວອີ່ຫຼີ ໂອ້ ຂອງເພິ່ນມີສອງຄັນ ມີຄັນໃໝ່ຄັນໜຶ່ງ. ອັນນີ້ຄັນເກົ່າຄັນໜຶ່ງ ຄັນໃໝ່ເຂົາຊິອອກໄປດົງຫັ້ນນະ ເຂົາໄປເຮັດໄຮ່ເຮັດສວນຢູ່ດົງ ໂດຍ ເຂົາປູກມັນນະ. ເນາະ ແຕ່ວ່າຫຼາຍໆຄົນກະວ່າອາຍຸເຈົ້ານີ້ບໍ່ຮອດດອກ 30 ກວ່າ ຈັກວ່າ 28 29 30 ພຸ້ນຈ້ະ. ກໍປະມານນີ້ແຫຼະ. ຢ້ານເຈົ້າ ຈຳອາຍຸເຈົ້າຂອງບໍ່ໄດ້ ຈຳອາຍຸເຈົ້າຂອງບໍ່ໄດ້ ແຕ່ເມຍເຈົ້ານີ້ອາດຈະໃຫຍ່ກວ່າເຈົ້າບໍ່ ຫຼືສ່ຳກັນເນາະ. ແຕ່ເມຍ ແຕ່ຂ້ອຍອາດຊິລື່ນເມຍນິດໜຶ່ງອາຍຸ ກະນັ້ນເຂົາຊິຮູ້ໃບຂອງເກີດເຂົານັ້ນນະ. ໂອ້ ຂ້ອຍຊິລື່ນກໍອາດປີໜຶ່ງນັ້ນແຫຼະ. ໂດຍ ເອົ້າ ເພິ່ນຢາກກິນນົມ ແກະໃຫ້ມັນກິນໂລດ. ພວກເລັກຊອຍແຫຼະ ເຂົາຊື້ມາໃຫ້ ນ້ຳໝອກນ້ຳມັນນີ້ແຫຼະ. ໂອ້ ຄືເກົ່ານັ້ນແຫຼະນະ. ມີຄົບເບິດເນາະ. ມີນ້ຳຕານ ມີນ້ຳປາ ມີກະທຽມ ມີເກືອ ມີນ້ຳປາ ມີທຽມ ມີປາ ແຕ່ມື້ເຊົ້ານີ້ກໍຊື້ມາແລ້ວໂລໜຶ່ງ ກະທຽມ ນ້ຳ ມັນທອດຖ່ານ ກໍດີອະ ເກັບໄວ້ກິນເຫິງເນາະ. ໂລໜຶ່ງ ໂລສີ່ ເທົ່າໃດ 40 ເດືອນໜຶ່ງກໍກິນບໍ່ໝົດ ເວົ້າງ່າຍ ໆ ແມ່ນ ເຄື່ອງປຸງພວກນີ້ບໍ່ເບິດ ບໍ່ໝົດ ພວກນ້ຳປຸງນ້ຳປາ ຊູລຸງຊູລຸດ ເກືອ ບໍ່ເບິດເດືອນໜຶ່ງ. ເອົ້າເນາະພີ່ນ້ອງ ກໍຄືສະຫຼຸບແລ້ວ ບ່າວພອນວ່າຊິຈົບຄລິບ ກໍຍັງບໍ່ທັນໄດ້ຈົບເນາະ ກໍຄືອ້າຍແກ້ວນີ້ມີຄົບທຸກຢ່າງແລ້ວບາດນີ້ ພວກອຸປະກອນເຄື່ອງໃຊ້ເຄື່ອງສອຍໃນຄົວເຮືອນເນາະ ມີຄົບເບິດ ສາດ ໝອນ ມຸ້ງ ຜ້າຫົ່ມ. ໂດຍ ບາດນີ້ກະຊ່ອງອື່ນໆເຂົ້າມາກໍອາດຈະບໍ່ໄດ້ຊື້ເນາະພີ່ນ້ອງ ອາດຈະຊື້ຢ່າງອື່ນແທນ. ໂດຍ ດຽວຊື້ຊ້ຳກໍລາມັນຈະເປືອງງົບເນາະ. ໂດຍ ຕອນນັ້ນມັນມີພໍໃຊ້ແລ້ວ. ມີພໍໃຊ້ແລ້ວ ຖ້າວ່າຍາມໜາວຈັ່ງວ່າກັນອີກທີ. ໂດຍ ມີພໍໃຊ້ແລ້ວຈັ່ງອັນນັ້ນ ຖ້າວ່າມີງົບເຂົ້າມາກະຊື້ຢ່າງອື່ນຊະ. ໂດຍ ແມ່ນ ພວກໄມ້ສີ່ປົງສີ່ແປດບໍ່ ລາຄາມັນແພງ. ໂດຍ ກັບພວກເສົາແບບນີ້ ພວກຝາເນາະພີ່ນ້ອງ ເອົາໄວ້ຊື້ພວກນີ້ສຳຄັນບັດນີ້ ແລ້ວກະພວກນ້ຳສ້າງບາດານເພິ່ນຫັ້ນແຫຼະ. ໂດຍ ເນາະພີ່ນ້ອງ ແຕ່ພວກນີ້ກໍຜົມກໍວ່າພໍ ພໍແລ້ວຂ້ອຍວ່າ ພວກເຄື່ອງໃຊ້ໃນຄົວເຮືອນນີ້ ຄົບແລ້ວ ໝອນ ໝອນ ມີແຕ່ວ່າມີຜູ້ໃຫຍ່ໃຈດີທ່ານອື່ນໆ ຢາກສົມທົບເລື່ອງຫຍັງ ຫຼັກຮົ້ວ ຕາໜ່າງ ນ້ຳສ້າງບາດານ ໂຄງຫຼັງຄານ້ຳສ້າງບາດານ ຄືນ້ອງອາເບີຍນີ້ກະ ໂອ້ ຍັງຊິຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ ເລື່ອງເຮືອນຊານເພິ່ນອີກ. ໂດຍ ແຕ່ວ່າເຄື່ອງພວກນີ້ພໍແລ້ວເດີເນາະພີ່ນ້ອງເນາະ ຖ້າວ່າຊ່ອງໃດເພິ່ນຢາກຊື້ມາ ພໍ່ກໍຊິບອກເພິ່ນຢູ່ວ່າພໍແລ້ວພວກນີ້ເນາະອ້າຍ. ໂດຍ ໂດຍ ຊິເອົາຢ່າງອື່ນ ເວົ້າງ່າຍ ເອົາໄວ້ ຄືວ່າ ເອົາ ເປັນຫຍັງບໍ່ເອົາ ຊື້ມາໃຫ້ກໍແບບມັນພໍໃຊ້ແລ້ວ. ກໍວ່າຢາກແບບຢາກ ມີແຕ່ສົມທົບໄປທາງອື່ນຫັ້ນນະ. ໂດຍ ພວກໄມ້ເຮັດເຮືອນນີ້ສຳຄັນ ຢາກໄດ້ເຮືອນໄດ້ຊານອີກ. ໂດຍ ໂດຍ ນັ້ນແຫຼະ ເອົ້າ ອ້າຍ ໂດຍ ເດີນທາງກັບຊະບາດນີ້ເດີ. ໂດຍ ອ້າວ ສະບາຍດີ ໄປດຽວ.